ໄປໃສ ນັ່ງອະທິບາຍໃຫ້ຟັງກວ່ານີ້. ໂດຍ ໂດຍ. ໂອ້ຍ ເປັນຈັ່ງໃດ ຄືຍັງບໍ່ເຄີຍບໍ່? ຍັງບໍ່ເຄີຍມີໃຜຖ່າຍບໍ່? ຄັ້ງແລກບໍ່ນີ້? ໂດຍ. ດຽວກະຊິນເນາະ. ບາງມື້ກັບແມ່ ບາງມື້ກະທັນໃຜ ໃຜລຸກ ແບບໃຜລຸກກ່ອນກະຜູ້ນັ້ນໜຶ່ງ. ແຕ່ເຈົ້ານີ້ຄືຊິບໍ່ທັນແມ່ນບໍ່? ບາງມື້ກະທັນ. ອ້າຍຄືຮູ້ເນາະ. ເອົ້າ ຕ້ອງຕື່ນສວຍຢູ່ແລ້ວເບິ່ງນີ້. ກະບໍ່ດອກ ເຮົາກະຕື່ນເຊົ້າຄືກັນ. ເຊົ້ານະຈັກໂມງ? ຍົກແບບນີ້ເລີຍບໍ່ລະ? ຮະ? ແຊບບໍ່ ແຊບບໍ່? ຍົກກິນແບບນີ້ເລີຍ. ແຊບເນາະ. ໃສ່ເອື້ອຍເຈົ້າເດ້ຫະ? ຮະ? ເອີ ໂອ້ຍ ເອື້ອຍກໍບໍ່ຢູ່ບາດນີ້. ລາລາເດ້ບໍ່ຢູ່ບໍ່? ລາ ແຊບ. ຮະ? ເນາະ ແອມເນາະ. ລາວໄປໃສ? ບໍ່ເຜັດ. ເອົ້າ ບາດນີ້ພີ່ນ້ອງເອີຍເນາະ. ບໍ່ໄດ້ມີ ບໍ່ໄດ້ໃສ່ປາໃສ່ຫຍັງ. ມາພໍ້ເພິ່ນອັນວ່າກຳລັງ ມີແຕ່ຜັກກູດກັບ ໜຶ້ງເຂົ້າພໍດີເນາະ. ນ້ຳຊຸບນີ້ເນາະ. ກິນງ່າຍດີ ຈັ່ງໃດເນາະ ເຮືອນຊານເພິ່ນ. ເອົ້າ ພີ່ນ້ອງເອີຍ ນ້ອງແນດເພິ່ນອັນຕຳເຂົ້າຫາໄປແລ້ວ ສົງໄສ ຊິຖາມໃຜເດ້ບາດນີ້ພີ່ນ້ອງເອີຍ. ນ້ອງລາລາເພິ່ນຄືບໍ່ຢູ່ເນາະ. ເຈົ້າເປັນເອື້ອຍນ້ອງແນດ ຫຼືວ່າເປັນນ້ອງ? ໃສໆ ເບິ່ງກ່ອນ. ເອື້ອຍຄົນທີເທົ່າໃດ? ມີໃຜຢູ່ນີ້ກະເນາະ. ຂ້າງໃສ່ກັນຄືປີ້ງປາແທ້ບໍ່ນີ້. ເອົາ ດຽວໄປເບິ່ງອັນນ່າ ເຮືອນຊານກ່ອນພີ່ນ້ອງເນາະ ອັບເດດເບິ່ງນຳກັນກ່ອນເນາະ. ເປັນຈັ່ງໃດ ບ່າວບຸນກໍບໍ່ໄດ້ເຂົ້າມາເນາະ ເຂົ້າມາແຕ່ອັນນ່າ ເພິ່ນເຫຼົາໄມ້ ຍັງບໍ່ໄດ້ເຂົ້າມາເລີຍ. ຕອນເຊົ້າເຫັນຂຶ້ນໂຄງຮ່າງແລ້ວ ໂອ້ ສວຍງາມເນາະ. ເຈົ້າຂອງເຮືອນກໍເວົ້າບໍ່ໄດ້ຈັກຄົນພີ່ນ້ອງເອີຍ. ໂອ້ຍ ບາດນີ້ເນາະ ໄປຈັ່ງໃດເຮົາ? ທາງຂຶ້ນເດ້ນີ້ເນາະ. ໂອ້ ໃສ່ໄມ້ອັນນີ້ງາມເລີຍພີ່ນ້ອງເອີຍເນາະ. ເຮັດຢ່າງງາມເລີຍນີ້ ໃສ່ໄມ້ອັດ ເປັນໄມ້ອັດອັນວ່າອັນນີ້ເນາະ ງາມເລີຍນີ້ ນີ້ກໍໄດ້ເນາະ. ໂອ້ ເສົາເພິ່ນກໍເຫຼົາງາມຄັກອີ່ຫຼີເນາະ ຫຼຸບຄົມຄັກແນ່. ຂຶ້ນໄດ້ບໍ່ນີ້? ໄດ້ແລ້ວເນາະ. ໄດ້ ໄດ້ ໄດ້. ເອີຍ ຢ່າມັນຫັກນະ ເອີ ກະໂຕເຮົາໜັກຫັ້ນນະ. ໂອ້ ຮະ? ຢ່າມັນມື່ນ ມື່ນເກີບເນາະ. ເອີ ຢ້ານມື່ນເນາະ. ເອີ ປາກແຕກເລີຍນີ້ ມື່ນຕົງນີ້ກໍໄດ້. ຢ້ານມັນມື່ນຊື່ໆ. ໂອ້ ຄັກອີ່ຫຼີເນາະ. ແບບວ່າແໜ້ນໜາເນາະ ຂຶ້ນມາເທິງຫັ້ນເນາະ. ຈັກມື້ແລ້ວນີ້ນະ? ໂອ້ຍ ແປດມື້ນີ້. ແປດມື້ນີ້ບໍ່? ແມ່ນ ແປດ. ລວມທັງເຫຼົາໄມ້ບໍ່ ຫຼືວ່າ? ແມ່ນ ທັງເຫຼົາໄມ້ ທັງອັນນັ້ນແຫຼະ. ເບິດທັງ ອັນຍົກຂຶ້ນບໍ່ຮອດຈັກມື້ກໍ ວັນສຸກບໍ່? ເອີ ວັນສຸກຈັກມື້. ອໍ ມື້ທີຫ້າເລີຍ. ເຊີງ ໂດຍ ໂດຍ. ສີ່ຄົນບໍ່ເຮັດນີ້ ຈັກຄົນນີ້? ສາມ. ສາມ. ອັນນີ້ເຈົ້າຂອງ ອ້າຍນ້ອງລາລາບໍ່? ແມ່ນ. ເອີ ໂດຍ ໂດຍ. ແຕ່ວ່ານ້ອງລາວບໍ່ຢູ່ມື້ນີ້ເນາະ. ນ້ອງຈະໄປໃສ? ໂດຍ ໂດຍ ໂດຍ. ເອົາ ສະບາຍດີເດີຊັ້ນເນາະ. ທາງອ້າຍລາວ ຊື່ຫຍັງເກາະເຈົ້ານະ? ຊື່ອານົວ. ຮະ? ອານົວ. ອານົວ. ໂອ້ ເປັນຕາແຊບແທ້ ຊື່ກໍແປ້ງນົວຈັກເນາະ ອານົວວ່າ. ໂອ້ ເອົາ ຮຽບຮ້ອຍໃຫ້ຊ່າງເພິ່ນເດີຊັ້ນເດີ. ເອີ ເນາະ. ອັນນີ້ຂະໜາດເທົ່າໃດນີ້ນະ ເຮືອນນີ້ນະ? 5 ຄູນ 4. 5 ຄູນ 4. ແມ່ນ. ເອົາ ຮະ? ເອົາອັນນີ້ອອກໄປແມັດໜຶ່ງ. ອັນນີ້ຊິກັ້ນແບບໃດນີ້ນະ? ກັ້ນເຊແລ້ວນະ. ກັ້ນແບບນີ້ໄດ້ບໍ່? ແມ່ນໆ. ອໍ ກັ້ນຕາມເຊືອກນີ້ເລີຍ. ແມ່ນແຫຼະ. ອໍ ອັນນີ້ປ່ອຍ. ແມ່ນ ປ່ອຍແລ້ວ. ປ່ອຍໂລ່ງເລີຍຕົວນີ້ເນາະ. ຕົວນີ້ນະແມ່ນເປັນໝ່ອງອັນວ່ານັ່ງຫຼິ້ນເນາະ. ແມ່ນແຫຼະ. ເອີ. ໝ່ອງນີ້ເປັນອັນວ່າບ່ອນນອນເນາະ. ບ່ອນນອນ. ທາງນັ້ນຍັງຊິມີຕໍ່ອອກອີກບໍ່ ຫຼືວ່າຈັ່ງໃດ? ບໍ່ແລ້ວ ຊ່ຳນີ້ແຫຼະ. ຊ່ຳນີ້ເນາະ. ອໍ ມີແຕ່ວ່າໃສ່ເຊັນແລ້ວກໍ ແມ່ນແຫຼະ. ວົງກົບໃສ່ແຕ່ສອງປ່ອງນີ້ຫວາ? ສາມ ສີ່ ກັບໃຫຍ່ປ່ອງໜຶ່ງແຫຼະ. ວາງໃສ່ເບິ່ງ. ໂຕໃຫຍ່ນະໃສ່ໝ່ອງນີ້ບໍ່? ໂດຍ ແມ່ນແຫຼະ. ອໍ ໂດຍ ມື້ໃດຊິມຸງນີ້? ມື້ອື່ນບໍ່? ມື້ພຸ້ນລະ. ອໍ ແລ້ວ ໃຫ້ມັນແລ້ວຕົວນີ້ກ່ອນ. ໃຫ້ແລ້ວຕົວນີ້ກ່ອນ. ແສງສີ ທັນໄດ້ຊື້ແສງສີມາບໍ່? ຊື້ມາແລ້ວ. ຊື້ມາແລ້ວ. ອໍ ຊື້ມາວານນີ້. ໂດຍ ໂດຍ ໂອ້ ຄັກເນາະ ແໜ້ນໜາເດ້ນີ້ ໄມ້ຢ່າງດີເດ້ນີ້ເນາະ. ໂອ້ ເຫຼົາຄັກໆ. ເຮືອນນ້ອຍໆ ແຕ່ກະດູກໃຫຍ່ ເນາະ. ເພິ່ນເວົ້າ. ແມ່ນ ນ້ອຍ ນ້ອຍ ແຕ່ວ່າອຸປະກອນມັນໃຫຍ່ເນາະ. ໃຫຍ່. ອຸປະກອນອັນນ່າ ການເຮັດນີ້ມັນໃຫຍ່ ແໜ້ນ. ວ້າ ນີ້ວ່າຊຽງລາວເຂົ້າມາຢູ່ບໍ່? ເອີ ລາວເຂົ້າມາຢູ່ ເຊົ້ານີ້ລາວມາ. ອໍ ໂດຍ ໂດຍ ຕັດໄມ້ກ່ອນ. ໂອ້ ອັນນີ້ນະ ເຈົ້າເປັນລູກກົກບໍ່? ເອີ ແມ່ນ. ຈັກປີລູກກົກ? ຮະ? ໄດ້ແລ້ວ 20 ປີ. ປະມານ 20 ປີ. ເອີ ປະມານນັ້ນ. ປະມານນັ້ນເນາະ. ອໍ ຮອດຢູ່ບໍ່? ຮອດຢູ່ບໍ່? ຮອດຢູ່ແຫຼະ ຮອດຢູ່ແຫຼະ. ຄົນນ້ອຍເຕ້ຍເນາະ. ຄົນເຕ້ຍ. ໂດຍ ໂດຍ. ຄົນສັກສີແນວນີ້ແຫຼະ. ປົກກະຕິໄປໃສກໍໄປເຮັດວຽກບໍ່? ຍັງ. ເຈົ້າຫັ້ນໃດ? ໂດຍ. ໄປຮັບຈ້າງເນາະ. ຊ່ວງນີ້ກະຖືວ່າຊ່ອຍເພິ່ນຈັບເພິ່ນບາຍເນາະ. ອໍ ອັນນັ້ນກໍນ້ອງບໍ່? ໃຜ? ນ້ອງເຮົາ. ອັນນັ້ນກໍນ້ອງອີກ. ລາວລະເປັນອ້າຍ. ຜູ້ນ້ອງບັດສູງກວ່າເນາະ. ເອີ ໂດຍ ໂດຍ. ນ້ອງສູງກັນເລີຍ. ຜູ້ນ້ອງຖືວ່າສູງກວ່າອ້າຍເນາະ. ເອົາ ເອົາ ໃກ້ໄດ້ເດ້ນີ້ ໃກ້ຈະໄດ້ຂຶ້ນນອນແລ້ວເນາະ. ອໍ ແໜ້ນເດ້ພີ່ນ້ອງເອີຍ ອຸປະກອນເພິ່ນນີ້. ເສົາລາວກໍແລ່ນຫຍັງ ເພິ່ນເອີ້ນແລ່ນຫຍັງເກາະ? ໄຮເຕີເນາະ. ໄຮເຕີບໍ່ ຄືໄລເຕີ. ຫຼົບຫຼ່ຽມມັນງາມອີ່ຫຼີນີ້. ໂອ້ ເຫຼົາງາມ ເຫຼົາງາມ ເສົາກໍງາມເນາະ. ຄັກໆໆ. ເອົາ ອີກບໍ່ກີ່ມື້ກໍແລ້ວແລ້ວນີ້ເນາະ. ມຸງສັງກະສີ ສັງກະສີໃຊ້ຈັກແຜ່ນນີ້ນະ? ປະມານເບິດ 30 ຟຸດ. ປະມານ 30 ແຜ່ນ. ຈັກຟຸດ? ຍາວ 3 ແມັດ 3 ແມັດ 20 ບໍ່? 3 ແມັດ 3 ແມັດເຕັມໂລດ. 3 ແມັດເຕັມ. 3 ແມັດເຕັມເນາະ. ປະມານ 3 ແມັດ 3 ແມັດເຕັມ. ເຮັດເນາະ ເຮັດນະ ເຈົ້າຄິດນະ. ຕອນນີ້ໝ່ອງຄັນໄດຂຶ້ນເນາະ. ມີບ່ອນອັນວ່ານອນກັ້ນຫັ້ນ. ໂອ້ ໂດຍ ໂດຍ. ບໍ່ອ້ອມໄປເລີຍເນາະ. ບໍ່ ວ່າ ຢ້ານວ່າເຮັດອ້ອມແບບຮອດພີ້ເລີຍນະ ອ້ອມພີ້ເລີຍ ຂຶ້ນມາແບບວ່າເປີດປະຕູ. ລູກຕິງອັນນີ້ ນີ້ ໃສ່ລູກຕິງ ບໍ່? ອ້ອມເອົາໄປຂາຍ. ຢ້ານວ່າເຮືອນມັນນ້ອຍນະ ອ້ອມເອົາເບິດເລີຍນະ ເນາະ. ລາວບອກໃຫ້ເຮັດອັນນີ້. ໄດ້ ລາວວ່າຄືເຫຼົ້າເຂົ້າມັນບໍ່ງາມອີກ. ຄືເຫຼົ້າເຂົ້າ. ເອີ ຂະໜອມໝົດລະຄືເຫຼົ້າເຂົ້າ. ອໍ ຫຼາຍ ມາ ເອົາຄວາມງາມ. ນັ້ນແຫຼະ. ເຫັນວ່າເອົາຄວາມກວ້າງເນາະ. ຫຼາຍຄົນເດ້. ເອົາ ອັນນີ້ຄວາມງາມກະຊິເຈາະເນາະ. ຄັນເອົາຄວາມກວ້າງນີ້ ຊິຂີ້ຮ້າຍເນາະ. ມັນໄດ້ຢ່າງເສຍຢ່າງ. ນັ້ນນະ. ໃສ່ເສັ້ນກ່ອນ. ຈັບ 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 ເອົາຊິ. ອັນເຈົ້າກໍປົກກະຕິນອນໃສຊະ? ແຕ່ ແຕ່ທັນໄດ້ມ້າງ. ຫຼັງນີ້ບໍ່? ເຮືອນໝູ່. ແລ້ວນ້ອງຜູ້ນີ້ເດ້ຫະ? ອ້າວ ຢູ່ ຢູ່. ອໍ ອັນວ່າຢູ່ເຮືອນຫຼັງ ອັນຕອນທັນໄດ້ມ້າງນີ້ ຈັກຄົນນອນຕອນນັ້ນນະ? ເວົ້າງ່າຍ ທັງອັນວ່າ ນ້ອງລາລາກໍແມ່ນໄປນອນເຮືອນພຸ້ນເນາະ. ໄປນອນເຮືອນເຂົານີ້ ຄົນນີ້ນອນ. ເວົ້າງ່າຍ ສາມຄົນນີ້ແບ່ງກັນຄົນລະຫຼັງ. ເອີ ສາມຄົນແບ່ງກັນນອນຫັ້ນແຫຼະ. ແບ່ງກັນນອນຄົນລະຫຼັງ. ແມ່ນ. ເອີ. ຄົນນີ້ນອນຢູ່ເຮືອນນີ້ ເຂົາສອງຄົນ ຜູ້ໜຶ່ງໄປນອນຢູ່ເຮືອນພຸ້ນ. ສາມອ້າຍນ້ອງເດ້. ໂດຍ ໂດຍ. ເອີ. ຜູ້ຊາຍສາມຄົນ. ເອົາ ນີ້ກະ ສ່ຳນີ້ກະພໍດີ ໃຫ້ລາວນອນດີກວ່າເກົ່າແດ່ເນາະ. ຖືວ່າ ໂອ້ຍ. ດີກວ່າເກົ່າ. ດີກວ່າເກົ່າ ມັນແໜ້ນໜາເດ້ນີ້ ໄດ້ຫຼາຍຟ້າຫຼາຍປີຢູ່ແລ້ວ. ອັດໝົດຕົວນັ້ນມັນຂີ້ໄລ່. ແມ່ນ. ຕົວນັ້ນເປີດອອກ ນີ້ກໍອັດ. ແມ່ນ ຖ້າອັດເບິດກໍຂີ້ໄລ່ຄືວ່າແຫຼະ. ເອີ ຂີ້ໄລ່ຄືລາວເຂົ້າຊື່ໆ ນະ ບໍ່ຄັກ. ນອກຈາກວ່າເຮົາມີອັນວ່າອີກຕົວໜຶ່ງຊີ້ເນາະ. ແມ່ນ. ມີແຊັກອີກຕົວໜຶ່ງອອກ. ໂອ້ ໄດ້ 6 ຄູນ 4 4 ຄູນ 6 ນະ ຄລ້າຍໆແດ່. ມັນຊິຍາວອອກໄປເນາະ. ສີ່ຫ້າ. ໂດຍ ທາງນີ້ສີ່ເນາະ. ສີ່. ທາງນັ້ນຫ້າ. ຫ້າ ຫົກ ທາງຄັນໄດ. ຄັນໄດແມັດໜຶ່ງ. ໂດຍ ພໍດີງາມ ແຕ່ວ່າອຸປະກອນໄມ້ເນຍມັນແໜ້ນໜາເນາະ. ເປັນໄມ້ທີ່ວ່າຢ່າງດີເລີຍ ໄມ້ໃຫຍ່ ໄມ້ງາມເນາະ. ເອີ. ເວຢູ່ໃນໃຕ້ເລີຍ. ປະມານອີກບໍ່ຮອດທິດນະ ແລ້ວນະເນາະ ບໍ່ຮອດທິດນະ ຖືວ່າປິດຈັອບໄດ້ແລ້ວນີ້. ເອີ. ປະມານທິດໜຶ່ງເລີຍ. ດອກຄັນໄດ. ໂດຍ ຈັກໜ້ອຍກໍເລີກໄດ້ນີ້ເນາະ. ເອີ ໂດຍ ເອົາເນາະ ທາງເຈົ້າຂອງເຮືອນລາວກໍຊ່ອຍນຳ. ໂອ້ຍ ລືມແລ້ວ. ລືມແລ້ວບໍ່? ເອີ ລືມໄປຂະໜາດ 89. ໂດຍ ອັນ ຕອນນັ້ນເທົ່າໃດຈ້ະ? 89 ຄວາມກວ້າງເນາະ. ໂດຍ ໂດຍ. ບານ 80 ເດ້ ບານ 80. ບານ 80 ໂດຍ ຢູ່ເນາະ. ໄປ ສະລົງກ່ອນບາດນີ້. ລົງກ່ອນ ຄ່ອຍລົງນະບາດນີ້ ຕົກລົງຫີບ. ໂອ້ ເອີຍນະ ປ່ຽນລ່ຳບໍ່ມື້ນີ້ນະ? ໂອ້ຍເນາະ ຄົນໃໝ່ກໍເປັນຄົນຂີ້ອາຍຕົວະບາດນີ້ເນາະ. ເອີ ສະບາຍດີລູກຫຼານເດີ ລາລາ ສະບາຍດີ. ສະບາຍດີ. ອັນທາງນີ້ເພິ່ນເອີ້ນຫຍັງເກາະ ບັນຊວນບໍ່? ບັນຊວນເນາະ. ໃຜໄປຫາໜໍ່ໄມ້ນີ້? ໄປເບີຍ. ຮະ? ເກີະບໍ່? ເອີ ເກີະນີ້ຂ້ອຍແຫຼະເນາະ. ແມ່ນບໍ່? ອີຫຍັງເກາະ? ເຮີ້ຍ ໄປແລ້ວບໍ່? ຢ່າພ້າວ. ໂອ້ຍເນາະ. ເອີ. ບາຍຂ້ອຍນີ້. ເອີຍ ໂອ້ຍ ຂອບໃຈຫຼາຍໆ. ຕາຍຄັກແບບນີ້. ລ່ຳຢາກອາຍ. ໃຫ້ຈະອັນ ນ້ອງແນັດເພິ່ນໄດ້ຫຍັງ? ເຮືອນລາວຫາກໍແລ້ວ. ໄອ້ແກ້ວ ເອົາໄມ້ມາໃຫ້ເລີຍ. ເອົາໄມ້ມາ. ໂດຍ. ໂອ້ ບັດນີ້ ແມ່ນຂອງບໍ່ບຸນນະ. ບໍ່ແມ່ນ ພີ່ ຂອງຂ້ອຍຢູ່ພີ້. ບໍ່ແມ່ນຂອງອ້າຍຂ້ອຍໃຫ້. ແມ່ນຂອງເຈົ້ານະ. ໂອ້ ມານັ່ງມາ ເອົາມາຊິມາ. ເອີ ໂດຍ. ອັນນີ້ລາວຫຼືໜໍ່ໄມ້? ໄປໄດ້ລະ. ເອົາໄປໃສ ນັ່ງອະທິບາຍໃຫ້ຟັງກວ່ານີ້. ໂດຍ ໂດຍ. ໂອ້ຍ ເປັນຈັ່ງໃດ ຄືຍັງບໍ່ເຄີຍບໍ່? ຍັງບໍ່ເຄີຍ ອັນ ມີໃຜຖ່າຍບໍ່? ຄັ້ງແລກບໍ່ນີ້? ໂດຍ. ດຽວກໍຊິນເນາະ. ໂດຍ. ຈັກວ່າອັນຜູ້ບ່າວລາວເຫັນແພງນີ້ເນາະ. ບໍ່ມີ. ຮະ? ບໍ່ມີ. ເອີ ປົກກະຕິມີແຕ່ພໍ່ນ້ອງແນັດເພິ່ນ ມື້ນີ້ເອື້ອຍບໍ່? ໂດຍ. ເອີ ເອື້ອຍນີ້ຈັກປີ? 22 ປີແລ້ວ. ເອື້ອຍກົກບໍ່ນີ້ນະ? ບໍ່ແມ່ນ ເອື້ອຍກົກໄດ້ຜົວແລ້ວ. ເຈົ້າຄົນທີເທົ່າໃດ? ທີສາມ. ທີສາມ. ໂດຍ. ແນັດຄົນທີສີ່. ໂດຍ. ໂດຍ ເພາະວ່າຍັງບໍ່ໄດ້ເຄີຍຖາມເພິ່ນຈັກເທື່ອ ມາເພິ່ນໄດ້ອາຍແດ່ພີ່ນ້ອງເອີຍເນາະ. ເອີ ອເຄ ໂອເຄຊັ້ນເນາະ. ຢ່າເພິ່ນອາຍແຮງພີ່ນ້ອງ ໂອ້ຍເນາະ ຜູ້ ໂອ້ຍເນາະ. ເຈົ້າບໍ່ຫຼ້າໄປຫາ ອັນນີ້ນະ ແມ່ບໍ່? ເບິ່ງເອົາທີ່ໄມກ່ອນ ຈຶ່ງພໍໄດ້ຍິນສຽງ. ອັນນີ້ເລົາຫຼືໜໍ່ໄມ້? ແມ່ນບໍ່? ເລົາເດ້ເນາະ. ເບິ່ງຕະລັງ. ຕະລັງ. ອັນນີ້ໜໍ່ໄມ້ອາບັງບໍ່? ອາບັງອາເລື່ອງ. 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 ຫາກັນມາແຕ່ໂຮງຮຽນບໍ່ລະ? ໂດຍ. ໜຶ້ງເຂົ້າພີ່ນ້ອງເອີຍເນາະ. ໂອ້ ຄວັນກຸ້ມໆຢູ່. ກຳລັງໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າແລງເນາະ. ງາມເນາະເຮືອນເຈົ້າບັດນີ້ເນາະ. ໂດຍ. ໃນເຮືອນງາມເລີຍ ຊິມານອນຢູ່ບໍ່ບັດນີ້? ບໍ່. ຮະ? ບໍ່. ໃຜສະຊິນອນ? ແມ່. ແມ່. ໂດຍ. ຄືບໍ່ນອນນະ? ຢາກນອນນຳໝູ່. ຢາກນອນນຳໝູ່. ໂດຍ. ໂດຍ ຄືວ່າແລ້ວມັນກໍຫຼາຍຄົນອີກເນາະ. ໂດຍ. ໃຫ້ນ້ອງກັບແມ່ນອນກໍໄດ້ເນາະ. ນອນໃສກໍໄດ້ເນາະ. ໂດຍ. ເວົ້າງ່າຍຢາກນອນນຳໝູ່ ເຮົາຢາກມານອນນີ້ກໍມານອນເນາະ. ໂດຍ. ແຕ່ວ່າໃຫຍ່ ສ່ວນຫຼາຍໃຫຍ່ເປັນສາວຊ່ຳ ໃຫຍ່ ເລີ່ມໃຫຍ່ເປັນສາວຂຶ້ນເລື້ອຍໆນີ້ກໍແມ່ນບໍ່ຢາກນອນເຮືອນໂຕເອງເດ້ພີ່ນ້ອງ. ສ່ວນຫຼາຍຄົນທາງນີ້ເນາະ ໄປນອນເຮືອນໝູ່ ຫຼິ້ນມ່ວນເນາະ. ຊິແກງບໍ່ນີ້ນະ? ຫຶ? ຊິແກງບໍ່? ໂດຍ. ຕົ້ມລະ. ຮະ? ຕົ້ມ. ຕົ້ມກ່ອນບໍ່? ໂດຍ. ອັນນີ້ບໍ່ຕົ້ມກໍໄດ້ຕິນີ້? ຮະ? ຕົ້ມ. ຮະ? ຕົ້ມ. ເອົ້າ ມັນບໍ່ໄດ້ຂົມ ອັນນີ້ມັນບໍ່ໄດ້ຂົມນະຫວາ? ເຍາະ. ອາເຍາະ. ອາເຍາະບໍ່? ເຍາະ. ບັດອ້າຍເຈົ້າບັດເວົ້າໄດ້ຢູ່ເນາະ ເວົ້າລາວໄດ້ຢູ່ເນາະ. ກໍພໍໄດ້ຢູ່. ແຕ່ວ່າທາງລາວກໍເລີ່ມໄດ້ແລ້ວພີ່ນ້ອງເນາະ ຖືວ່າເລີ່ມດີຂຶ້ນ. ຕອນນັ້ນນະບໍ່ປານໃດເນາະ. ໂອ້ ພີ່ນ້ອງ ເຮືອນລາວກໍໄດ້ປຸກຍ້ອນໄປທາງນັ້ນ ຕອນນັ້ນຢູ່ໃກ້ຕົ້ນໝາກພ້າວເນາະ ເລີຍຫຍັບໄປຫັ້ນ ຕັ້ງຢູ່ພຸ້ນ. ບໍ່ແມ່ນພໍ່ຊ່ວຍລາວບໍ່ເຂົ້າ? ເຈົ້າມາຊິກເຂົ້າດູລູກ ມາຊິກເຂົ້າແມ ຊິກເປັນບໍ່? ເຄີຍໜຶ້ງຢູ່ບໍ່ເຂົ້າ? ເຄີຍ. ຮະ? ເຄີຍ. ມາຊິກແມນີ້ ຊິກເຂົ້ານີ້. ຊິກເຂົ້າ ຊິກເຂົ້າ. ຢູ່ວະ. ມັນພໍຊິກແລ້ວບໍ່? ຍັງບໍ່? ຍັງ. ອັນນີ້ແກງຫຍັງນີ້ນະ? ແກງຜັກກູດ. ແກງຜັກກູດ. ໂດຍ. ໃສ່ຫຍັງລະ? ໃສ່ຫຍັງດອກ. ບໍ່ໄດ້ໃສ່ຫຍັງເລີຍບໍ່? ມີແຕ່ໃສ່ເກືອ ແປ້ງນົວກັບປາແດກຊື່ນີ້ນະ? ໂດຍ. ກິນແບບນີ້ເນາະ ເອົາແບບງ່າຍໆ. ຖືວ່າບໍ່ໄດ້ອັນວ່າຫຍັງໃສ່ເລີຍເນາະ ບໍ່ໄດ້ໃສ່ຫຍັງເລີຍ ມີແຕ່ອັນວ່າແກງຜັກກູດລ້າໆເນາະ. ໃຜແກງນີ້? ໂອ້ ໃສ່ຫອຍເນາະ. ໂດຍ. ຫອຍເພິ່ນກໍເບິ່ງ ເບິ່ງພີ່ນ້ອງເອີຍ ຕັກໃຫ້ເບິ່ງ. ໂທດຂໍອະໄພ ນີ້ເດ້ ເຮີ້ຍ ກີ້ນີ້ຄືເຫັນຢູ່ ໃສ ນີ້ເບິ່ງ ເບິ່ງຕອນຫອຍເພິ່ນນະ. ໂອ້ຍ ນ້ອຍຄັກນ້ອຍແນ່ ມັນກໍມີຢູ່ບໍ່ນີ້ນະ? ບໍ່ລະ ມັນກໍມີຫົວມັນຢູ່ບໍ່? ໂດຍ. ໂອ້ຍເນາະ ແຊບຢູ່ບໍ່ລະ? ແຊບ. ແຊບເນາະ. ໂດຍ. ໂອ້ ເອົາເນາະ ເຮັດຢູ່ເຮັດກິນຢູ່ຕາລາງໜຶ້ງເຂົ້າໜຶ້ງນ້ຳເນາະ ສາມໄດ້ເຮືອນໄດ້ຊານໃໝ່ ອີກບໍ່ດົນບໍ່ນານກໍໄດ້ໄປຢູ່ແລ້ວເນາະ. ແຕ່ວ່າອີ່ຫຼ້າເພິ່ນນີ້ເພິ່ນຊິນອນອັນວ່າຢູ່ເຮືອນໝູ່ເນາະ ນອນນຳໝູ່ນຳມ່ວນເນາະ. ໂດຍ. ມັນນານສຸກໄດ໋ໜຶ້ງເຂົ້າຍາມລົມນີ້. ໄຟມັນໜີກົ້ນໝໍ້ໜຶ້ງເດ້. ຖ້າວ່າເຮົາໜຶ້ງໃສ່ກັນກັບເຕົາອັນນັ້ນມັນຊິໄວເນາະ ເຕົາອັນນັ້ນເຈາະອັນນັ້ນ ມັນລົມບໍ່ພັດໜີເດ້. ເນາະ ລົມພັດນັ້ນຂຶ້ນອາຍ ຍັງບໍ່ທັນອັນນັ້ນໄດ້ວ່າເປີດດູ. ໂອ້ ຍັງບໍ່ທັນຂຶ້ນອາຍຢູ່ເນາະ ແຕ່ຫຶງແລ້ວໄດ້ເຫັນທາງນີ້ກໍໄດ້. ໂອ້ ຍັງບໍ່ທັນສຸກ ຍັງບໍ່ທັນຂຶ້ນອາຍ ຍັງຊິກບໍ່ໄດ້ເນາະ. ໂດຍ. ນັ້ນກະ ແມ່ເຈົ້າຫາກະມາບໍ່? ໂດຍ. ລາວຫາກະມາແຕ່ຫານີ້ລະຫວາ? ໂດຍ. ອໍ ເຈົ້າໄປແຕ່ເຊົ້າພຸ້ນບໍ່? ບໍ່ ມານັ່ງຈັງ ມານັ່ງມາໃຫ້ ມານັ່ງຈັງ ມານັ່ງໃຫຍ່ ອັນຕາເວັນຊ່ຳນີ້ແມ່ນບໍ່? ໂອ້ ແມ່ນບໍ່ລະ? ໂດຍ. ຕາເວັນພໍດີທ່ຽງໄປບໍ່? ໂດຍ. ອໍ ມານັ່ງຕັງ ມານັ່ງໄປບໍ່? ໂອ້ຍເນາະ ເຈົ້າກໍເວົ້າພາສາອັນໃຫ້ເຮົາຮູ້ນີ້ກວ່າເນາະ ເຮົາໂລດແປອັນງົມງາຍໄປຊື່ໆນີ້ ສື່ສານໄປວ່າບໍ່ຮູ້ເລື່ອງຫຍັງເລີຍນີ້. ລ່າມແປເຮົາກໍບໍ່ຢູ່ຊ້ຳ ພີ່ນ້ອງເອີຍເນາະ. ຈັກໄປພຸ້ນ ຕຳເຂົ້າຕຳນ້ຳບໍ່? ບັດທາງເອື້ອຍລາວບັດຂີ້ອາຍ ພີ່ນ້ອງເອີຍເນາະ. ລາວຫັນຂ້າງໃສ່ ລາວບໍ່ຢາກເວົ້າເນາະ ລາວອາຍ ລາວວ່າ ອາຍກ້ອງ ລາວວ່າເນາະ. ເອົາ ບໍ່ແມ່ນວ່າອາຍກ້ອງດອກ ພີ່ນ້ອງເອີຍ ເພິ່ນບໍ່ເຄີຍເນາະ ແຕ່ກ້ອງຕົວເອງກໍບໍ່ເປັນຫຍັງເນາະ ແຕ່ວ່າກ້ອງອັນນີ້ມັນໄປທົ່ວໂລກເດ້. ກ້ອງເພິ່ນນັ້ນຫຼິ້ນຕິກຕັອກເຕັ້ນບໍ່ເປັນຫຍັງເນາະ. ສ່ວນຫຼາຍແບບນັ້ນເດ້ພີ່ນ້ອງເອີຍ. ຕັກນ້ຳຕັກໃນແລ້ວບໍ່ມື້ນີ້ລູກ? ຍັງ. ຍັງຢູ່? ໂດຍ. ຍັງບໍ່ໄດ້ໄປຕັກເນາະ? ໂດຍ. ເບິດແລ້ວເດ້ນີ້ເນາະ ມີເທົ່ານີ້ແລ້ວຫວາ? ນີ້ນ້ຳສ້າງອັນເຈົ້າໄປຕັກຫັ້ນບໍ່? ໂດຍ. ອໍ ໃສ່ແຕ່ໂຕໄວ້ກິນ ຢູ່ໃນກະຕຸກນີ້? ໂດຍ. ໂຕນີ້ໂຕໄວ້ກິນເນາະ. ພີ່ນ້ອງເອີຍ ກິນເຂົ້າແລງກ່ອນ. ຊິກິນອັນນີ້ບໍ່ຕອນແລງ ຫຼືວ່າຊິແກງອັນນັ້ນ? ຊິແກງໂລດ. ຊິແກງໃຫ້. ເຈົ້າເວົ້າຄ່ອຍແທ້ອີ່ຫຼ້າ ເວົ້າດັງໆແມ່ນໂລດນະ. ເວົ້າຄືຮ້າຍໂລດນະເນາະ. ເວົ້າຈົນບໍ່ວິດອັນວ່າຫູຄໍ ອັນນັ້ນໆໆຢູ່. ສຸມເຂົ້າ ສຸມເຂົ້າ ໄຟນີ້ເນາະ ມັນຊິໄດ້ກິນງ່າຍຢູ່ບໍ່ມື້ນີ້? ຄ່ຳແລ້ວເດ້ນີ້ພີ່ນ້ອງເອີຍ ຈັກໜ້ອຍກໍ 6 ໂມງແລງແລ້ວ. ເບິ່ງຕາເວັນນີ້ຍັງນັ້ນຢູ່ເດ້ພີ່ນ້ອງເນາະ. ຍາມນີ້ຮູ້ສຶກວ່າຕາເວັນນານຕົກເນາະ. ໜຶ້ງເຂົ້າໜຶ້ງນ້ຳ ກໍມາແຕ່ໂຮງຮຽນ. ໄປຊັ້ນເນາະ ມີແຕ່ວ່າບຸນກໍຊິອອກຄືກັນລະບາດນີ້ເນາະ. ພໍດີມາແຕ່ນັ້ນກໍເລີຍແວະເຂົ້າມາເນາະ ແວະອັບເດດເບິ່ງເຮືອນເບິ່ງຊານເນາະ. ໂອ້ ລວດເລັວເນາະ ທັນໃຈ ໃກ້ຊິໄດ້ຢູ່ແລ້ວ ບໍ່ເກີນອີກ 4-5 ມື້ກໍໄດ້ຂຶ້ນຢູ່ເນາະ. ໄປຊະ ຫາເອົານ້ຳໂອອິຊິມາໃຫ້ລາວກິນກ່ອນ. ມາພີ້ລະນະ ເອົາ. ຂອບໃຈເດີ. ນ້ຳ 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 ເອົາອີກ. ເອົາ ຂອບໃຈ. ໂດຍ ໂດຍ ສະບາຍດີເນາະ. ລ່າມເຮົາກໍມີແຕ່ແລ່ນໜີເນາະ. ລ່າມເນາະ. ບໍ່ຕິແລ້ວແຫຼະ ລາວບໍ່ເຄີຍເຂົ້າກ້ອງຈັກເທື່ອ ຈັບຈູດເລີຍເນາະ. ເຮີ້ຍ ລ່າມເຮົາອັນນັ້ນຢູ່ໃສຊັ້ນ? ນ້ອງເນັດບໍ່? ແລ້ວ ຕຳເຂົ້າບໍ່? ຕຳເຂົ້າ. ເຮີ້ຍ ຄືເຫັນເຮັດຢູ່ເຮັດກິນຢູ່ກີ້ນີ້. ແຕ່ງກິນບໍ່? ມາ ມາ ອີ່ຫຼ້າ ເອົາໄມ້ບ່າວມາກ່ອນເນາະ. ເບິ່ງ ມາເບິ່ງອັນທາງແມັດເພິ່ນກຳລັງເຮັດຢູ່ເຮັດກິນວ່າ ລ່າມຜູ້ນີ້ພີ່ນ້ອງເນາະ. ໂອ້ ອັນນີ້ກະລູມເດ້ນີ້ເນາະ. ຫຼັງຄາເພິ່ນນີ້ ໃສ ໂອ້ ເປັນແມ່ຄົວໂຕນີ້ມື້ນີ້ເນາະ. ໂອ້ ແກງຫຍັງຫາ? ສະບາຍດີລະ. ແກງຫຍັງ ແກງຫຍັງ? ແກງໄກ່ ຂົ້ວໄກ່ ແກງໄກ່. ໂດຍ. ເປັນຕາແຊບຕາກິນມັນເນາະ ຫອມທວນໆຢູ່. ເຮັດແກງໄກ່ກິນເຂົ້າແລງ. ໂດຍ. ໂອ້ ນີ້ຄືເຮືອນຄົວຕ່າງຫາກນີ້ເນາະ. ໂດຍ. ອໍ ຕະກີ້ນີ້ຢູ່ຫຼັງນີ້ບໍ່? ແມ່ນ. ນອນຢູ່ນີ້ບໍ່? ໂດຍ ບໍ່ໄດ້ນອນນຳ. ແຕ່ກ່ອນຫັ້ນນະ? ແຕ່ກ່ອນກໍບໍ່ໄດ້ນອນ. ເອົ້າ ຕອນຊິປຸກຫຼັງນັ້ນນະ? ແບບແຕ່ເດັກນ້ອຍຫັ້ນນອນ ບັດໃຫຍ່ມາກໍໄປນອນອັນນັ້ນ ໄປນອນເຮືອນນ້າສາວ. ໃຫຍ່ມາແລ້ວໄປນອນເຮືອນນ້າສາວ. ໂດຍ. ເບິ່ງ ເອົານ້ຳໃສ່ບັດນີ້ເນາະ. ໂອ້ ກຳລັງຕົ້ມໄກ່ແກງໄກ່ ຫອມທວນໆເນາະ. ບ່ອນເຮັດຢູ່ເຮັດກິນເພິ່ນອັນນີ້ເນາະ. ອັນເມື່ອກີ້ນີ້ນະ ເອື້ອຍເຈົ້າບໍ່? ອັນເສື້ອເຫຼືອງນະ. ໂດຍ. ແລ້ວອັນວ່າຫັນຂ້າງຈັ່ງຄືປີ້ງປານີ້. ນັ້ນແຫຼະກໍ ຫັນຂ້າງຈັ່ງຄືປີ້ງປານີ້ເດ້ ລາວອາຍລາວວ່າ. ເອີຍເນາະ. ເຮັດກິນຊຸມື້ບໍ່ເຈົ້າ ແຕ່ລະເທື່ອ ແຕ່ລະມື້ກະ? ບາງມື້ກະເຮັດ ບາງມື້ກະອີ່ແມ່ເຮັດ. ບາງມື້ກະແມ່. ໂດຍ. ຕຳເຂົ້າອີກມື້ນີ້ກະໄດ້ ຄືບໍ່ສີເອົາ? ກະສີເອົາຫັ້ນແຫຼະ ແຕ່ວ່າຜັດ. ອໍ ສີເອົາຢູ່. ໂດຍ. ອໍ ສີແລ້ວເຈົ້າມາຜັດຊື່ໆ. ໂດຍ. ອໍ ບໍ່ໄດ້ຕຳໃສ່ຄົກ. ໂອ້ ຄິດວ່າລຸ້ນຕຳໃສ່ຄົກແລ້ວກໍແຂນຄືຊິຫັກແທ້ເຈົ້າ. ວ່າແຕ່ກ່ອນຍັງບໍ່ທັນມີກໍຕຳໃສ່ຄົກຄືກັນ. ຕຳບໍ່? ແຕ່ວ່າບັດມີອ້າຍຊື້ມາແລ້ວກໍສີເອົາ. ໂດຍ. ເຮັດແນວຢູ່ແນວກິນພີ່ນ້ອງເອີຍເນາະ. ກິນເຂົ້າແລງກ່ອນລະວ່າ. ແລ້ວຕອນເຊົ້າໃຜຊັ້ນລຸກໜຶ້ງເຂົ້າໜຶ້ງນ້ຳ? ບາງມື້ກໍເອື້ອຍ ບາງມື້ກໍແມ່ ບາງມື້ກໍທັນໃຜ ໃຜລຸກ ແບບໃຜລຸກກ່ອນກໍຜູ້ນັ້ນໜຶ້ງ. ແຕ່ເຈົ້ານີ້ຄືຊິບໍ່ທັນແມ່ນບໍ່? ບາງມື້ກໍທັນ. ອ້າຍຄືຮູ້ເນາະ. ເອົ້າ ຕ້ອງຕື່ນສວຍຢູ່ແລ້ວເບິ່ງນີ້. ກໍບໍ່ດອກ ເຮົາກໍຕື່ນເຊົ້າຄືກັນ. ເຊົ້ານະຈັກໂມງ? 5 ໂມງ. ເອີ 5 ໂມງເຊົ້າ. ເອີ 5 ໂມງ 6 ໂມງ ຄັນວ່າມີວຽກກໍໄປແຕ່ ຕື່ນແຕ່ແບບຄັນມີວຽກຫັ້ນນະ 5 ໂມງ. ບໍ່ມີວຽກກໍ 6 ໂມງພຸ້ນແຫຼະ ຄ່ອຍເຮັດກິນ. ໂດຍ. ເຮືອນຄົວລາວອັນນີ້ພີ່ນ້ອງເອີຍ ໄວ້ຂອງ ເຂົ້ານ້ຳໄວ້ນີ້ເນາະ. ໂດຍ. ກໍຊິເຊຊິລົ້ມເລີຍເດ້ນີ້ນະ. ມັນເຊເລີຍເດ້. ເອີ ຍາມຝົນກໍບໍ່ກ້າຢູ່ດີ. ບໍ່ ເອົາໜຶ້ງຢູ່ໃສຍາມຝົນ? ຍາມຝົນກໍຢູ່ນີ້ ແຕ່ວ່າຄັນແບບຝົນມີລົມເຮົາກໍບໍ່ໄດ້ໜຶ້ງ. ເຮົາກໍຄ່ອຍບໍ່ໄດ້ໜຶ້ງໄດ້. ຢ້ານເນາະ ຢ້ານມັນລົ້ມ. ແຕ່ຫຼັງຄານີ້ເນາະ ເປັນອີ່ຫຍັງ ກະລຸມບໍ່ ກະພຸຍບໍ່ ຫຍັງ? ເປັນກະລຸມ. ໂອ້ ເຮືອນແຕ່ສະໄໝກ່ອນ ເນາະ ຕັ້ງແຕ່ສະໄໝສົງຄາມພຸ້ນແຫຼະ ເບິ່ງກະພຸຍນີ້ນະ. ຈັກແຫຼະ. ເອົ້າ ມັນບໍ່ໄດ້ແມ່ນໜ້ອຍໆປີໄດ໋ນີ້ນະ. ນັ້ນເດ້ ເຮົາບໍ່ຮູ້ ເຮົາເກີດມາເຮົາເຫັນເຮືອນນີ້. ປະມານໄດ້ຢູ່ປະມານ 40-50 ປີ ສະເພາະກະລຸມນີ້ນະ. ເກີດມາເຫັນໂລດລະຫວາ? ໂດຍ. ຫາ ເນາະ ຂະໜາດອາຍຸເຈົ້າຍັງຊິເຂົ້າ 20 ແລ້ວແມ່ນບໍ່? ອັນນີ້ມັນຕ້ອງກົວ ຕ້ອງກົວ. ບາງທີກະມັນບໍ່ກົວກະໄດ້ ຢ້ານເຮົາບໍ່ຈື່ເດ້ ຄັນວ່າສົມມຸດວ່າເຮົາໄດ້ປີ ຫຼືວ່າ 2 ປີ ເຮົາກໍຍັງບໍ່ທັນຈື່ດອກ. ເພາະວ່າເຮົາຈື່ກໍໄດ້ປະມານ 6 ປີພຸ້ນແຫຼະ ເຮົາຈຶ່ງຈື່ຄວາມໄດ້ເນາະ. ອັນນີ້ກໍຢ້ານບໍ່ຈື່. ບໍ່ຈື່ອີກ. ອັນຕິບເຂົ້ານີ້ສານເອງບໍ່ ຄືຊື້? ຊື້ເອົາ. ຊື້ເອົາເນາະ. ສານບໍ່ເປັນ. ຄິດວ່າສານເອງນະ ຄືງາມແທ້ຊີ້ດອກເນາະ. ຊື້ເອົາເບິດ. ໂດຍ ໂດຍ. ແກງໄກ່ ແຕ່ວ່າເຂົ້າທັນໄດ້ໜຶ້ງບໍ່ນີ້? ຍັງ. ໜຶ້ງເຂົ້ານຳຫຼັງ. ແກງໄກ່ກ່ອນ. ເຮັດກິນກ່ອນ. ເຮັດກິນກ່ອນ. ປົກກະຕິມັນຕ້ອງໜຶ້ງເຂົ້າກ່ອນເດ້. ບໍ່ ເຮົາຊິເຮັດກິນກ່ອນ. ປົກກະຕິໜຶ້ງເຂົ້າສຸກກ່ອນ. ບໍ່ນະ ແບບວ່າເຂົ້າເຮົາຍັງບໍ່ທັນໄດ້ເປື່ອຍ ເຮົາຫາກະອັນນັ້ນ ເຂົ້າຫາກະມາ. ໂດຍ. ເອີ. ຂ້ອຍຫາກະມາ 2 ໂມງເດ້. ເນາະ ໂອ້ ມັນກໍໄດ້ແລ້ວ 2 ໂມງ ນີ້ມັນກໍ 6 ໂມງນະ. ເຂົ້າໄຮ່ມັນບໍ່ຄືເຂົ້ານາ. ມັນຈະແຂງເນາະ. ເຂົ້ານາຫັ້ນ ໂອ້ຍ ບໍ່ຮອດຊົ່ວໂມງກະມັນເປື່ອຍ. ໂດຍ. ຮ້ອນເດ້ເນາະ ນັ່ງຜິງໄຟ. ແບບມັນບໍ່ໄດ້ແດດເດ້. ຄັນວ່າແດດມັນຄືກັນ. ໂດຍ. ເຮັດຢູ່ເຮັດກິນມັນຢູ່ນີ້ພີ່ນ້ອງນະ ເຄື່ອງຄົວລາວນີ້. ອັນນີ້ກໍຫຳໝາກໝີ່ ກິນສົມກິນຊອຍເນາະ. ຄ່ຳມືດໄວເດ້ຍາມນີ້ກໍໄດ້ ຄາວດຽວເນາະ. ເຮັດຢູ່ເຮັດກິນລາວພີ່ນ້ອງເອີຍ. ສີເຂົ້າແລ້ວກໍຂຶ້ນມາຕົ້ມໄກ່ແກງໄກ່ເນາະ. ບໍ່ຊຽງມັນເຂົ້າມາແຕ່ເຊົ້າແມ່ນບໍ່? ຈັກຄືກັນ. ລາວຈະບໍ່ໄດ້ຢູ່ບໍ່? ຢູ່ ແຕ່ວ່າຢ້ານບໍ່ເຫັນ. ນອນ ນອນຫຼິ້ນໂທລະສັບ. ເອີ ຫຼືວ່ານອນເວັນ. ບໍ່ ເອີ ເລີຍບໍ່ເຫັນເນາະ. ໂດຍ. ລະມາບໍ່? ກໍຄືວ່າມາຢູ່ ຊ່າງເພິ່ນວ່າມາຢູ່. ເຄີຍເຫັນ. ໂດຍ ໄປໆ ກັນເນາະ ພໍດີມາ ພວງມາແຕ່ພຸ້ນເລີຍພີ່ນ້ອງເນາະ ມາເບິ່ງອັນນ່າເພິ່ນເຮັດຢູ່ເຮັດກິນເນາະ ຊິສຸກງ່າຍຢູ່ບໍ່ເດ້ນີ້ເນາະ ຄືຫອມແທ້ ສຸກກໍຄືເກົ່າ ໂອ້ໂກ ກິນບໍ່ໄດ້ພີ່ນ້ອງເອີຍ ວ່າຂ້ອຍໃສ່ນ້ຳຫຼາຍ. ບໍ່ມີເຂົ້າເດ້ ຕ້ອງລໍໜຶ້ງເຂົ້າກ່ອນ. ບໍ່ ເຂົ້າມັນສຸກງ່າຍຢູ່ດອກ. ນີ້ຕ້ອງຟ້າວເຮັດກິນຕັ້ງແຕ່ເວັນບໍ່? ບໍ່ໄດ້ໃຊ້ໄຟຫຍັງ ເວລາເຮັດກິນຕອນຄືນ ໄຟໂຄມບໍ່? ໂດຍ. ບໍ່ໄດ້ຕໍ່ໄຟມາຊ້ຳ. ຕໍ່. ເຮີ້ຍ ຢູ່ນີ້ ໂອ້ ມັນດຳເບິດເດ້ ມັນບໍ່ເຫັນ. ເນາະ ເຮີ້ຍ ບໍ່ສຸກຊ້ຳເນາະ ເຮັດຢູ່ເຮັດກິນເພິ່ນກໍໄດ້ເນາະ ວິຖີຊີວິດເດ້ນີ້ພີ່ນ້ອງເອີຍ ເຮືອນຊານເພິ່ນ. ກິນບໍ່? ແມ່ນຫຍັງ? ໃນມະຂາມ. ໃນມະຂາມ ປາໂດ ມັນຊິສຸກຢູ່ບໍ່? ໂອ້ ມັນໄໝ້ແລ້ວ. ແມ່ນຢູ່ບໍ່? ໃສ ຍັງບໍ່ສຸກ. ຍັງສຸກບໍ່? ຍັງບໍ່ທັນອັນວ່າອັນນັ້ນ. ບໍ່ໄໝ້. ບໍ່ໄໝ້ເນາະ ຕ້ອງຂົ້ວເອົາ. ທາງນັ້ນເພິ່ນກໍມີອັນບ່ອນນ້ຳອາບເດ້ພີ່ນ້ອງເອີຍ ນ້ຳພູເຂົາຕິ. ມັນເບິດເດືອນໃດຢູ່ນີ້ນະ? ເດືອນ 3 ເດືອນ 4 ມັນກໍເບິດ. ມັນມາໄກບໍ່? ໂອ້ ໄກເດ້. ປ້າ. ແຕ່ເດືອນຈີນພຸ້ນ ແຕ່ກ່ອນຫັ້ນມັນບໍ່ເບິດດອກ ແຕ່ວ່າເບິດຈີນ ເບິດຈີນທາງແບບທາງປ່າເນາະ. ທາງປ່າແລ້ວແບບນ້ຳມັນແຫ້ງເບິດ. ນ້ຳມັນແຫ້ງບັດນີ້. ບໍ່ມີໝ່ອງຄົບເດ້. ໂດຍ ໄປຊະ ບ່າວບຸນກໍຊິໄປແລ້ວເດີ ປານນີ້ເດີ. ໂດຍ. ວ່າຊິໄດ້ກິນຕົ້ມໄກ່ນັ້ນກໍບໍ່ໄດ້ກິນນຳງ່າຍດອກພີ່ນ້ອງເອີຍ. ເອົາຖ້າກ່ອນ ກິນເຂົ້າກ່ອນ. ໂອ້ຍ ເພື່ອເຂົ້າ ເພື່ອເຂົ້າຊິໜຶ້ງ ພໍດີອັນນ່າ 8 ໂມງແລງພຸ້ນແຫຼະມື້ນີ້ເນາະ. ກໍບໍ່ດອກ ເຂົ້າມັນສຸກງ່າຍ ປະມານ 30 ນາທີ. ນີ້ກໍຈັກໂມງແລ້ວນີ້? 6 ໂມງລະ ເກືອບ 7 ໂມງເນາະ. ບໍ່ໄດ້ກິນແລ້ວ. ຍັງຊິໄປວຽກຕໍ່ເນາະ. ໂດຍ ໂດຍ ໄປຕໍ່ກ່ອນ ດຽວມັນຊິຄ່ຳເນາະ. ພໍດີອັນນ່າ ມາທາງນີ້ກໍເລີຍເຂົ້າມາເບິ່ງເຮືອນຊານອັນນ່າ ນ້ອງນານາເນາະ. ອີກບໍ່ກີ່ມື້ກໍຖືວ່າເສັດສົມບູນແລ້ວ ແລ້ວເນາະ. ແມ່ນ ໄວຢູ່ ເພິ່ນກໍ 3 ມື້ນີ້ເນາະ ອັນທີ່ວ່າຫຼັງຈາກທີ່ເພິ່ນຍໍເນາະ. 3 ມື້. ປະມານນັ້ນ 3 ມື້. ໂດຍ ໂດຍ. ສຸກບໍ່? ຈັ່ງວ່າແຫຼະເນາະ ເຈົ້າຖິ້ມລົງໄປກີ້ນີ້ ຈັກສຸກບໍ່ສຸກແລ້ວ. ບໍ່ ມັນສຸກ ແຕ່ຂ້ອຍເຫັນມັນໄໝ້ເດ້. ໂດຍ ເອົາ ໄປກ່ອນເດີຊັ້ນເດີ ຢູ່ດີມີແຮງ ສະບາຍດີເດີນ້ອງຫຼ້າເນາະ. ໄປລະບາດນີ້ພີ່ນ້ອງເອີຍ ຖ້າກິນຕົ້ມໄກ່ແລ້ວກໍ 7 ໂມງແລງພຸ້ນເນາະ. ມື້ໜ້າເອົາເນາະ. ໂຕນີ້ກຳລັງປີ້ງ ໂຕນີ້. ໂດຍ. ປີ້ງແລ້ວເນາະ ແຕ່ມື້ໜ້າພຸ້ນແຫຼະ ຊິມາຂໍກິນນຳລາວເນາະ. ມາມື້ອື່ນ. ມື້ໜ້າ ມື້ໜ້າ ໄປ ສາມບາດ ໄປລະບາດນີ້ພີ່ນ້ອງເນາະ. ເພິ່ນໜຶ້ງເຂົ້າ ເປົ່າໄຟເນາະ. ໄປຊະພີ່ນ້ອງເນາະ ມີແຕ່ລ່ຳລາເດີ ເຈີກັນໃໝ່ເນາະ. ພໍດີມານີ້ແຫຼະ ອັບເດດເບິ່ງເນາະ ເຮືອນຊານ ກໍເລີຍໄປພຸ້ນເລີຍ ເພິ່ນກຳລັງເຮັດຢູ່ເຮັດກິນພີ່ນ້ອງເນາະ. ທາງນ້ອງແນັດເພິ່ນເນາະ ເປັນຄົນທີ່ວ່າສື່ສານກ່ຽວກັບຄອບຄົວຂອງເພິ່ນນີ້ແຫຼະພີ່ນ້ອງເນາະ ເພາະວ່າ ຈັ່ງຊັ້ນກໍມັນບໍ່ເຂົ້າໃຈພີ່ນ້ອງເນາະ ຖາມມັນກໍບໍ່ຄ່ອຍເຂົ້າໃຈເນາະ. ໄປແລ້ວ ພົບເຈີກັນໃໝ່ ສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບາຍບາຍ. ຍັງບໍ່ສຸກຢູ່ເຂົ້າແລ້ວກໍເນາະ ໄປ.